ໄປ. ໄປແທກເບິ່ງສັງກະສີຢູ່ຮ້ານວ່າມັນມີຈັກເຊັນຫັ້ນນະ. ໂດຍ ແລ້ວກໍຄິດໄລ່ໃສ່ຕົວນີ້ເລີຍເນາະ. ໂດຍ. ມັນມີໜອນແລ້ວ ບອກເພິ່ນແດ່ ມັນມີໜອນ ມັນມີໜອນລູກຫຼ້າ ເຈົ້າກິນບໍ່ໄດ້. ບໍ່ຈ້າ ບໍ່ຈ້າ. ເດ້ໆ ບໍ່ນ້ອຍຊິຊູມໃຫ້ເບິ່ງ ເດ້ໆ ມັນໄຕ່ຢູ່ ເຫັນບໍ່? ໂອ້ຍ ບໍ່ກິນລູກຫຼ້າ ບໍ່ກິນ. ປ້າ ອັນຕະລາຍເດ້ນີ້ນະ ກິນໜອນເຂົ້າໄປແມ່ ພະຍາດຢູ່ທ້ອງໄດ໋ລູກຫຼ້າ. ບໍ່ກິນເດີ ບໍ່ຈ້າ ບໍ່ຈ້າ. ເອົາເນາະພີ່ນ້ອງ ເປີດພາບມາຕອນນີ້ກໍເຂົ້າມາຫາທາງບ່າວເມີນ ຫຼືວ່າບ່າວເມີນເພິ່ນນັ້ນແຫຼະເນາະພີ່ນ້ອງເນາະ. ຈັກຊື່ເມີນຫຼືຊື່ເມີນນັ້ນແຫຼະພີ່ນ້ອງເອີຍ. ກະຊິມາເບິ່ງເຮືອນຊານບ້ານຊ່ອງເພິ່ນນັ້ນແຫຼະ ຊິມາແທກລາຍລະອຽດຄັກແນ່ພີ່ນ້ອງເນາະ. ແລ້ວກໍຊິມາພູດຄຸຍເລື່ອງອັນລົດແດ່ ເພາະວ່າມັນໄກເກີນພີ່ນ້ອງເນາະ. ທາງກໍຍາກພີ່ນ້ອງ ວ່າລົດໄຖທາງອັນໝູ່ບ້ານເພິ່ນ ໃຫ້ເພິ່ນໄປເຊົ່າໃນໝູ່ບ້ານນີ້ບໍ່ ຫຼືວ່າຊິຫາອ້າຍແກ້ວເພິ່ນ. ກະລົດໄຖອ້າຍແກ້ວເພິ່ນກະຢາກ ຈັກມັນໄປໄດ້ ຢາກແບບມັນຢາກມີບັນຫາແດ່ເນາະ. ກະຢ້ານແບບວ່າມັນມາແລ້ວຈະມີບັນຫາແດ່. ກະຊິລອງໄປສອບຖາມເພິ່ນນຳແດ່ພີ່ນ້ອງ ທາງອ້າຍແກ້ວ ແລ້ວກະສອບຖາມທາງອັນບ່າວເມີນເພິ່ນເລີຍເນາະ ວ່າຊິເອົາຈັ່ງໃດພີ່ນ້ອງ. ລົດຄັນໃດແກ່ ເຝົ້າຫົນທາງຍາກ ຍາກພີ່ນ້ອງເອີຍເນາະ. ຊິມາເບິ່ງອັນນີ້ແຫຼະ ໃຫ້ເພິ່ນແທກ ເພິ່ນເບິ່ງວ່າມັນມີຖືກຈັກເສັ້ນ ຈັກເອັນ ຈັກແມັດ ຈັກແຜ່ນ ວ່າຊັ້ນຊະພີ່ນ້ອງເນາະ. ພີ່ນ້ອງ ບໍ່ວ່າໄລຍະຫ່າງ ເຂົ້າໄປຫາທາງເພິ່ນກັນເລີຍເນາະ. ຮ້ອນຂະໜາດ. ໂອ້ ສະບາຍດີ ສະບາຍດີ. ສະບາຍດີ ສະບາຍດີ. ຢູ່ໄດ້ແຕ່ຕາລ່າງເນາະ. ໂດຍ ສະບາຍດີ ສະບາຍດີ. ມາພີ້ນັ່ງ ມານັ່ງນຳພໍ່ເຈົ້າພີ້ໄວ້. ມາແຕ່ໃສເຈົ້ານະ? ສະບາຍດີ. ສະບາຍດີ ນົບເດີ ສະບາຍດີ. ບໍ່ເຄີຍເນາະ. ໂດຍ. ເພິ່ນແບບວ່າຍັງບໍ່ລຶ້ງ. ອ້າວ ແມ່ເພິ່ນໄປໃສ? ແມ່ໄປຫົດໝາກພິກ. ຫົດໝາກພິກຢູ່ໃສ? ຢູ່ເຊພຸ້ນ. ໂອ້ ປູກໝາກພິກບໍ່? ໂດຍ. ໂອ້ ດີ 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 ປູກຜັກປູກຫຍ້າກິນນຳເດີ. ໂດຍ. ມັນຈັ່ງຈະຊິໄດ້ຢູ່ຫາກິນ ເພາະວ່າອອກໄປມັນກໍໄກເດ້ຕະຫຼາດ. ໂດຍ. ເງິນກໍບໍ່ມີແດ່. ອໍ ອັນນີ້ເຈົ້າມາເສີມໃສ່ອີກບໍ່? ຫຼັກ. ໂອ້ ໂດຍ ໂດຍ ໂດຍ. ດີ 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 ນີ້ແຫຼະ ຈັ່ງວ່າຄົນຢາກໃຫ້ເພິ່ນໄດ້ ເພິ່ນມີນຳໝູ່ຫັ້ນແຫຼະ ຢາກໄດ້ໃຫ້ເຮືອນຊານເພິ່ນຢູ່ນຳຫັ້ນແຫຼະ. ໂດຍ. ກະທາງອ້າຍເພິ່ນກໍຫາໄມ້ຫາຕອກມາເກາະໃສ່ແລ້ວພີ່ນ້ອງເອີຍ. ໂດຍ. ເປັນຈັ່ງໃດ ແທກເບິດແລ້ວບໍ່ ແມັດໝົດເຈົ້ານະ? ໄລ່ ຄິດໄລ່ໃສ່ແລ້ວ ສັງກະສີນະ ມັນຖືກຈັກແຜ່ນ? ສັງກະສີບໍ່ ຍັງບໍ່ໄດ້ຄິດໄລ່. ບໍ່ໄດ້ຄິດໄລ່ບໍ່? ໂດຍ. ມັນຊິຖືກຈັກແຜ່ນວະນີ້? ໃສ່ແມັດເຈົ້າ ຄິດໄລ່ໄປ ໄປພີ່ນ້ອງເອີຍ ບໍ່ວ່າໄລຍະຫ່າງ ໃຫ້ເພິ່ນເອົາແມັດໄປຄິດໄລ່ແທກເລີຍ. ເພິ່ນເອົາເຄື່ອງມືເພິ່ນໄວ້ຢູ່ນີ້ນະ. ໂອ້ ເອົາອອກໄດ້ນີ້ເລີຍບໍ່ນີ້? ບັນໄດເພິ່ນ ບໍ່ນະ ເລະຕະລັບແມັດ ຕະລັບແມັດ ເຈົ້າເຫັນບໍ່? ແມ່ນສະເຫຼືອງໆ ນີ້ເດ້ ນີ້ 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 ແທກເລີຍ ມັນມີຈັກແມັດ? ໄປ ສຸດຫັ້ນບໍ່? ອັນຕະລັບແມັດ ຂີດໄວ້ ຕະປູຂີດ ຫຼືວ່າຂີ້ຖ່ານຂີດ? ໃສ່ບໍ່ໄດ້. ໂອເຄ ເອົາ 2 ແມັດ 40. ຫຶ? ຕົວນີ້ 2 ແມັດ 40. ຕົວນີ້ເດ້ 3 ແມັດ. ຕົວນັ້ນ 3 ແມັດ. ໂດຍ. ສາມ ສີ່ ຫ້າ 5 ແມັດ 40. ໂດຍ. ຕົວນີ້ 2 ແມັດ 40 ເນາະ. ໂດຍ. ຕົວນີ້ 3 ແມັດຕົງ. ໂດຍ. ຫ້ອງນີ້ 3 ແມັດຕົງ ຕົວນັ້ນ 2 ແມັດ 40. ອັນນີ້ແຫຼະ ເອົາສັງກະສີເອົາກໍພໍເນາະ. ໂດຍ. ພໍດີ 5 ແມັດ 40 ເນາະ. ໂດຍ. ມາ ລອງໄປແທກເບິ່ງນະ ໄປ ມັນຊິຖືກຈັກແມັດຕົງນີ້ ຮະ? ນີ້ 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 ມັນຄືເປັນແນວນີ້ນະ ເປັນແນວໃດ? ເອົາໄປ ເອົາກະແບບກາງໃສ່ປານນັ້ນເນາະ. ກາງເທົ່າໃດນະ? ກາງ ຕົວນີ້ເຊິ່ງບໍ່? ເທົ່າໃດນະ? 120 220 28. ເຈົ້າຫານກັນແລ້ວເນາະ ລືມ. ໂອ້ ຫານກັນແລ້ວໄປ ໝາຍຄວາມວ່າຫານ ອັນນັ້ນກໍ 200 ເທົ່າໃດ? ນີ້ 226. ໂອ້ ລື່ນກັນໜ້ອຍໜຶ່ງເນາະ. ສະບາຍດີທາງບ່າວຫຼ້າພ້ອມເນາະ ບ່າວຫຼ້າກໍມາພ້ອມພີ່ນ້ອງເອີຍ. ນີ້ແຫຼະບ່າວຫຼ້າເອີຍ ມາເບິ່ງແທກເບິ່ງສັງກະສີ. ໂອ້ ບາດມີຈັກແມັດ ຈັກແມັດ ຈັກແມັດ. ໂດຍ ໂດຍ ໂດຍ. 200 ອັນນີ້ 228 ບໍ່ ຫຼື 26? ໂດຍ 228. ຕົວນີ້ 226 226 4 ແມັດ 54. ເອົ້າ ຕົວນີ້ຄືນ້ອຍອະ ເປັນໄດ້ນີ້ ເພິ່ນເຄິ່ງເອງເນາະ. 4 ແມັດ 54 ເຊັນ. ຄືເບິ່ງສັ້ນເບິ່ງຍາວ ອັນນີ້ເປັນໄດ້ໃດ? ຈັກໝູ່ແທກໃຫ້ ໝູ່ແທກ ໝູ່ແທກໃຫ້ແລ້ວ ທະນາ 5 ແມັດ 40. ກະຢ່າມັນແລ້ວ ເຮົາກໍເອົາຕາມສັ້ນຕາມຍາວເນາະ. ໂດຍ. ເອົາຕາມນັ້ນແຫຼະບ່າວນ້ອຍ. ຄືວ່າທາງງົບເຈົ້ານີ້ຊິຊື້ສັງກະສີເນາະບ່າວນ້ອຍເນາະ. ແມ່ນໆໆ ຊື້ສັງກະສີ. ໂດຍ ກໍແລ້ວມາແທກເບິ່ງແລ້ວວ່າມັນ ໂອ້ ດີ ມັນ ດີໃຈນຳເພິ່ນເນາະ. ຫ້ອງມັນເທົ່າໃດ? ເພິ່ນ ມື້ວານນີ້ບໍ່ທັນໄດ້ເກາະເດ້ຮະ ຈັກເພິ່ນເຮັດຕອນໃດທີ່ເພິ່ນເກາະອອກໄປເລີຍ. ໄລ່ຢູ່ຮ້ານພຸ້ນແຫຼະເນາະ. ໂດຍ. ໄປແທກເບິ່ງສັງກະສີຢູ່ຮ້ານວ່າມັນມີຈັກເຊັນຫັ້ນນະ. ໂດຍ ແລ້ວກໍຄິດໄລ່ໃສ່ຕົວນີ້ເລີຍເນາະ. ໂດຍ. ມີແຕ່ວ່າຕົກລົງປົງໃຈກັນວ່າຊິເອົາລົດໄຖເຈົ້າເອງບໍ່ ອັນໝູ່ໃນບ້ານນີ້ບໍ່ ຫຼືວ່າຈັ່ງໃດ? ເຮົາຊິໄປຂໍໄຖນຳບ້ານນີ້ແຫຼະ. ລົດໄຖຄົນໃນບ້ານບໍ່? ໂດຍ. ແລ້ວກໍມີອີກອັນໜຶ່ງກໍຍັງສອງເລື່ອງພີ່ນ້ອງ ນັ້ນຄືກໍໄປຫາທາງອ້າຍແກ້ວເພິ່ນ ວ່າຖ້າວ່າລົດເພິ່ນສະດວກສະບາຍ ບໍ່ມີບັນຫາ ກໍຖືວ່າເອົາລົດອ້າຍແກ້ວ ຖ້າວ່ານັ້ນກໍເອົາລົດທາງນີ້ເອົາເນາະ. ໂດຍ. ຕົວໃດມັນສະດວກສະບາຍກໍເອົາຕົວນັ້ນພີ່ນ້ອງເອີຍ. ໂດຍ. ອັນນີ້ກໍຍັງຊິເວົ້າອີກເທື່ອໜຶ່ງພີ່ນ້ອງເນາະ. ໂດຍ. ຕອນນີ້ກໍມາແທກເບິ່ງຄ່າວໆເບິ່ງກ່ອນ. ໂດຍ. ແລ້ວອອກໄປຊື້ສັງກະສີກັນເລີຍພີ່ນ້ອງເອີຍເນາະ. ມື້ນີ້ວ່າງບໍ່ມື້ນີ້? ວ່າງ. ວ່າງເນາະ. ໂດຍ. ມື້ນີ້ບໍ່ໄດ້ເຮັດຫຍັງມື້ນີ້. ຖືວ່າກວ້າງ. ເພິ່ນວ່າສັງກະສີເກົ່າມີ 15 ແຜ່ນແລ້ວ ເພິ່ນວ່າ 15 ແຜ່ນ ເຈົ້າຄິດວ່າພໍບໍ່ເບື້ອງໜຶ່ງ? ເບື້ອງໜຶ່ງພໍເນາະ. ພໍເບື້ອງໜຶ່ງ. ເບື້ອງໜຶ່ງກໍສັ່ງມາອີກ 15 ເນາະ ບໍ່ລະ ເອົາ 16 ກໍໄດ້ ເພື່ອມາ ເພາະວ່າລະດັບ 20. ເອົາຊັ້ນບໍ່? ສັ່ງມາເຜື່ອເນາະ. ເບິ່ງງົບ ເບິ່ງງົບເນາະ ຖ້າວ່າມັນພໍກໍຊິເອົາມາປະມານ 20 ແຜ່ນ. ວ່າຊິມຸງມາວ່າຊິໄດ້ເນາະ ເກີນຊານຢູ່ນີ້ເນາະ. ເປັນຊານ ເຈົ້າແທກແລ້ວບໍ່ ເຈົ້າພຸດນະ ລົງມານີ້? ຈັກ ຍັງບໍ່ມີໄມ້ຊິແທກ. ເອົາແມັດກໍໄດ້ ນີ້ເຈົ້າເອົາແມັດນະ. ມັນຮ້ອນອາກາດຄັບພີ່ນ້ອງ. ໃສ່ແລ້ວກໍ ແດດນຳມັນເນາະ. ຊິອອກໄປເຮັດກໍຍາກໃນຊ່ວງ ແດດ ແດດແຮງເລີຍພີ່ນ້ອງ. ຄົນນ້ອຍມາແຕ່ອັນນັ້ນບໍ່? ສະບາຍດີ. ເຂົ້າຍັງນະ? ຄົນນ້ອຍສະບາຍດີ. ສະບາຍດີ. ມາແຕ່ເຊບໍ່? ສະບາຍດີ. ປູກໝາກພິກບໍ່ເຈົ້າ? ໂດຍ ແມ່ນແຫຼະ. ປູກໝາກພິກ ປູກໄວ້ໂລດ ພໍໄດ້ຊື້ ພໍບໍ່ໄດ້ຊື້ເພິ່ນເນາະ. ພໍບໍ່ໄດ້ຊື້ຫຍັງ ຕໍ່ຊື້ກໍອອກໄປຊື້ຢູ່ນອກແມ່ນລະວະ? ໂດຍ. ໄປຊື້ຢູ່ຈຸດສຸມເນາະ. ໂດຍ. ໄກໆ ລົດກໍບໍ່ມີ. ໂດຍ. ຟັງເບິ່ງພີ່ນ້ອງເອີຍ ວ່າຊິຫາທາງອ້າຍແກ້ວບໍ່ ຫຼືວ່າຊິຫາທາງບ່າວເມີນເພິ່ນເອງ. ຖ້າບ່າວເມີນໄປຢືມລົດເພິ່ນກໍສະດວກໄປຢ່າງໜຶ່ງ. ໂດຍ. ທາງອ້າຍແກ້ວກໍສະດວກໄປແບບໜຶ່ງອີກ ຊິວ່າຈັ່ງໃດ? ນີ້ກໍຊິໄປຖາມທາງອ້າຍແກ້ວເພິ່ນອີກກ່ອນພີ່ນ້ອງ. ໄກແຮງພີ່ນ້ອງເອີຍ ປ້າດ ກວ່າບ້ານນ້ອງຕຸ້ຍພຸ້ນເດ້ນີ້ ຊິວ່າຈັ່ງໃດ? ທາງກໍຍັງຍາກ ເປັນປ່າກັນດານເບິດເລີຍ ໂຄກແຖວນີ້ ແບບຫາຢູ່ຫາກິນຍາກເນາະ. ໂດຍ. ຊິວ່າຈັ່ງໃດ? ບັດຍາມເຫັດ ເຫັດອອກຢູ່ບໍ່ແຖວນີ້? ເຫັດບໍ່? ເຫັດ ອອກຢູ່. ເຫັດປວກ. ໂດຍ. ມີເນາະ? ມີ. ເຫັດລະໂງກກໍມີ. ມີ. ໂອເຄ ມັນຮອດຍາມແລ້ວ ມາຫາກິນແຖວນີ້ ໂອ້ຍ ຄືຊິຄັກ. ຮອດຍາມມັນກໍພໍໄດ້ກິນນັ້ນແຫຼະ. ແຕ່ວ່າຍາມນີ້ອຶດເນາະ ຫຍັງກໍເນາະ. ຍາມນີ້ກໍອຶດ ບໍ່ມີແນວຫາເລີຍ. ໄຂ່ມົດແດງກໍໄປໄດ້ ໄຂ່ມົດແດງບໍ່ໄດ້ທັງບໍ່? ບໍ່ມີບໍ່? ບໍ່ໄດ້ໄປ. ໄປ ທັງກໍບໍ່ພໍໄດ້ນະ. ຍາກ. ຄືຕະກີ້ນັ້ນ ໂອ້ ທັງຍັງ 2-3 ຊົ່ວໂມງກໍໄດ້ລົດໂລ 2 ໂລ. ກໍບໍ່ນັ້ນກໍຢູ່ແຖວນັ້ນກໍໃກ້ຢູ່ເດ້ ແຖວຈຸດສຸມນະ ມັນໃກ້ຕະຫຼາດແດ່. ກໍບ່ອນຫາກິນກໍໃກ້ໆໜຶ່ງເດ້. ໂດຍ. ຫ້ວຍຮ່ອງກໍໃກ້ໆໜຶ່ງ. ໂດຍ. ເທົ່າແຕ່ວ່າລາວປັກເຫງົາຢູ່ພີ້ແຫຼະພີ່ນ້ອງເນາະ. ໂດຍ. ລາວເຮັດເຮືອນເຮັດຊານໄວ້ແຫຼະ ຈະຊິມ້າງກໍມ້າງບໍ່ໄດ້ແລ້ວບັດນີ້. ໂດຍ. ມ້າງບໍ່ໄດ້ແລ້ວບັດນີ້. ຫາກຄວາມສະດວກສະບາຍຢູ່ພຸ້ນຄັກ ຢູ່ນອກພຸ້ນແຫຼະ ຈຸດສຸມພຸ້ນແຫຼະ ສະດວກສະບາຍແຮງ. ມີຫຍັງກໍງ່າຍນະຢູ່ພຸ້ນນະ. ສິ່ງທີ່ລາວບໍ່ຢາກອອກນີ້ຄືຫຍັງ? ສິ່ງທີ່ເຈົ້າບໍ່ຢາກອອກ ມັນຄືຫຍັງ? ບໍ່ຢາກອອກ ເຄີຍ ນາ ບໍ່ມີ ໂອ້ ບໍ່ມີບ່ອນນາຊິເຮັດ. ໂດຍ. ອັນນີ້ໄປເຮັດນຳແມ່ເຖົ້າບໍ່? ບໍ່ ນາມູນເພາະເຂົາປັນກັນ. ແລ້ວເຈົ້າເຮັດ ບໍ່ມີນາເຮັດເນາະ ອອກໄປໄກນາ. ຂາຍຢູ່ພີ້ເຮີ້ຍ ຂາຍແຕ່ພີ້ໄປອອກພຸ້ນໄດ້ບໍ່? ບໍ່ໄດ້. ຢ້ານວ່າ ເສຍດາຍນະ ເສຍດາຍ ເສຍດາຍມູນພໍ່ມູນແມ່. ເສຍດາຍມູນພໍ່ມູນແມ່. ເຮົາກໍຕ້ອງເບິ່ງ ເບິ່ງ. ເອົາ ສະຫຼັບພາບມາບາດນີ້ ປ້າໂຕ ກຳລັງກິນເຂົ້າທາງເທິງເນາະ ເຮັດງວຍໆງວຍຢູ່. ກິນກັບຫຍັງລູກຫຼ້າ? ແມ່ນຫຍັງອັນນີ້? ຮະ? ເຈົ້າເວົ້າພາສາລາວໄດ້ບໍ່? ເພິ່ນເວົ້າພາສາລາວບໍ່ໄດ້ບໍ່? ບໍ່ໄດ້. ໂອ້ ຢ່າພໍ ຈະໄດ້ລະບາດນີ້ ເຂົ້າໂຮງຮຽນເພິ່ນບໍ່ໄດ້ສອນພາສາລາວບໍ່? ບໍ່ ເຂົາສອນ ເວລາເຂົາບໍ່ໄດ້ສອນນະ. ໂອ້. 4-5 ອາທິດສອນເທື່ອໜຶ່ງ. ໂອ້ຍໂຢ 4-5 ອາທິດສອນເທື່ອໜຶ່ງ. ຍາກນະ. ໂອ້ ເຂົາກິນແຕ່ວານນີ້ເນາະ ອັນນີ້. ໂດຍ. ລາບແຕ່ວານນີ້ ຄົບອັນນະ. ໂດຍ. ເຂົ້າກໍເຂົ້າເຢັນ. ໂດຍ. ເຂົ້າບົນນັ້ນເລີຍເນາະ ເຂົ້າເອົາມາແຕ່ວານນີ້. ໂອ້. ຜົງ ໂອ້ ເຫ່ຍເບິດເລີຍພີ່ນ້ອງເນາະ. ໄດ້ເຂົ້າເຮືອນດອງມາກິນເນາະ. ເຂົ້າເຮືອນດອງ ເຂົ້າກໍເຂົ້າຜົງ. ເພິ່ນເວົ້າພາສາລາວບໍ່ໄດ້ ກໍເລີຍຖາມໄປຕໍ່ບໍ່ໄດ້ເລີຍ. ຊິວ່າຈັ່ງໃດ ມີແຕ່ພາກເອງເທົ່ານັ້ນແຫຼະ. ແອມບໍ່? ແອມ. ເອົາ ໂອເຄພີ່ນ້ອງ ເອົາລະ ກໍເລີຍລົງໄປຫາພໍ່ນັ້ນ. ຂອງກິນແຕ່ວານນີ້ບໍ່ບູດບໍ່? ມັນບູດກໍກິນ. ບູດກໍກິນ. ກິນ. ໂອ້ ກໍພີ່ນ້ອງເນາະ ບູດກໍກິນ. ໂອ້ ເພິ່ນມາເຂົ້າ ປ້າ ມາເຂົ້າຫຼາຍອີ່ຫຼີນີ້ເນາະ. ໂດຍ. ຄືວ່າແຫຼະ ຄົນເພິ່ນກິນເຂົ້າແຊບ ກິນເຂົ້າແຊບ ມາເຂົ້າຫຼາຍພີ່ນ້ອງເອີຍ. ກິນເຂົ້າແຕ່ວານນີ້ ວ່າຊິຖາມເພິ່ນກໍບໍ່ຈັກພາສາຊ້ຳພີ່ນ້ອງ. ບ່າວນ້ອຍກໍບໍ່ຈັກພາສາເພິ່ນຄືກັນບາດນີ້. ເອົ້າ ເຈົ້າບໍ່ເຈັບທ້ອງບໍ່ລູກຫຼ້າ? ເຈົ້າກິນຂອງກິນອັນນີ້. ໂອ້ ລູກຫຼ້າ ອຸ້ຍ ນີ້ໆໆ ມັນມີຕົວໜອນແລ້ວລູກຫຼ້າ. ໜອນແລ້ວ ບໍ່ກິນ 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 ບໍ່ກິນລູກຫຼ້າ. ໂອ້ ມັນມີໜອນແລ້ວ ບອກເພິ່ນແດ່ ມັນມີໜອນ ມັນມີໜອນລູກຫຼ້າ ເຈົ້າກິນບໍ່ໄດ້. ບໍ່ຈ້າ ບໍ່ຈ້າ ບໍ່ຈ້າເດີ. ມັນມີໜອນ ໜອນນີ້ໝາຍຄວາມວ່າໃດ? ພາສາເຈົ້າເອີ້ນແນວໃດ ໜອນນີ້? ນີ້ພີ່ນ້ອງ ບ່າວນ້ອຍຊິຊູມໃຫ້ເບິ່ງເດີ ມີໜອນ ໜອນໄຕ່ຢູ່ພີ່ນ້ອງ. ອຸ້ຍ ຢ່າກິນ ຢ່າກິນລູກຫຼ້າ ຢ່າກິນ. ບໍ່ມີອາຫານແລ້ວ. ອ້າວ ຄືຜ້າຄືມົວແທ້ອັນນີ້. ເດ້ ໄຕ່ຢູ່ພີ່ນ້ອງ. ເດ້ໆ ບ່າວນ້ອຍຊິຊູມໃຫ້ເບິ່ງ. ເດ້ໆໆ ມັນໄຕ່ຢູ່ ເຫັນບໍ່? ອຸ້ຍ ບໍ່ກິນລູກຫຼ້າ ບໍ່ກິນ. ປ້າ ອັນຕະລາຍເດ້ນີ້ນະ ກິນໜອນເຂົ້າໄປແມ່ ພະຍາດຢູ່ທ້ອງໄດ໋ລູກຫຼ້າ. ບໍ່ກິນເດີ ບໍ່ຈ້າ ບໍ່ຈ້າ ມັນມີໜອນລູກຫຼ້າ. ໂອ້ຍ ຕາຍ ຕາຍ. ມີຂອງກິນຢູ່ບໍ່ໃນໃສ? ຂອງກິນເບິດແລ້ວ. ໂອ້ຍ ພີ່ນ້ອງເອີຍ ເຮັດຈັ່ງໃດລະບາດນີ້? ຂອງກິນກໍເບິດແລ້ວ ຂອງກິນກໍບໍ່ມີ. ເບິ່ງ ມັນມີໜອນນີ້ນີ້ ມັນມີໜອນເບິ່ງນີ້. ອ້າ ໂຕ ພີ່ນ້ອງເອີຍເນາະ ເຈົ້າຍັງຢາກຢູ່ບໍ່? ເຈົ້າຍັງຊິກິນຢູ່ບໍ່? ຍັງຊິຈ່າຢູ່ບໍ່? ເວົ້າບໍ່ຮູ້ເລື່ອງກັນພີ່ນ້ອງເອີຍ. ມັນມີໜອນລູກຫຼ້າເອີຍ ຊິວ່າຈັ່ງໃດເນາະ. ເຮັດຈັ່ງໃດລະບາດນີ້ພີ່ນ້ອງ? ບ່າວນ້ອຍກໍສື່ສານບໍ່ເປັນຄືກັນ. ອຸ່ນຕະຫຼອດນີ້ເດ້ ໝໍ້ອຸ່ນກໍໄດ້ເນາະ. ອຸ່ນລະອຸ່ນ ອຸ່ນລະອຸ່ນ ມີຂອງກິນ. ໂອ້ ໂຕ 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 ຫາກະເຫັນ. ອົດເອົາເດີ ບໍ່ກິນກໍຢ່າເດີ ມັນເປັນພະຍາດເດີລູກຫຼ້າເດີ. ໄປຫາກິນແນວອື່ນເດີ. ພີ່ນ້ອງເອີຍ ດຽວຊິບອກພໍ່ເພິ່ນເວົ້າປະສານຕໍ່ວ່າບໍ່ໃຫ້ກິນອັນນີ້ ໃຫ້ກິນແນວອື່ນເນາະ. ເອົາ ຢ່າແຫຼະຊະ. ເອີຍ ນີ້ແຫຼະພີ່ນ້ອງເນາະ ກໍຖືວ່າມື້ນີ້ກໍມາ ມາເບິ່ງຂໍ້ມູນເນາະ ຂໍ້ມູນເລື່ອງເຮັດເຮືອນ ທາງອັນບ່າວເມີນເພິ່ນນັ້ນແຫຼະ. ໂຕກໍຂຶ້ນໄປເບິ່ງທາງນ້ອງເພິ່ນ ເມື່ອກີ້ນີ້ ລູກສາວເພິ່ນໄປກິນອັນ ກິນອົບ ອົບງົວ ແຕ່ມື້ວານມື້ຊືນ ສົງໄສເປັນມື້ຊືນນັ້ນ ມັນບູດມັນເນົ່າວ່າຊັ້ນຊະ ອຸ່ນລະອຸ່ນ ແລ້ວມີໜອນບາດພີ່ນ້ອງເນາະ ມີໜອນກໍກິນ. ໂອ້ຍ ພີ່ນ້ອງເອີຍເນາະ ຈັກຊິວ່າຈັ່ງໃດພີ່ນ້ອງ ຄົນທາງນີ້ກິນແບບວ່າ ຄືວ່າແລ້ວ ເສຍດາຍບໍ່ມີຫຍັງກິນເນາະ ກິນຫະກິນຫາມໄປເບິດເລີຍພີ່ນ້ອງເອີຍ. ໂອ້ຍ ຊະພີ່ນ້ອງ ກະນີ້ແຫຼະ ໄດ້ຂໍ້ມູນຂໍ້ຫຍັງແລ້ວກະເນາະ ກະຊິອີກ ໄດ້ໄປອັນເຈລະຈາອີກຄັ້ງໜຶ່ງເນາະ ພູດຄຸຍເລື່ອງລົດນຳແດ່ພີ່ນ້ອງເອີຍ ຊິເອົາລົດທາງໃດກັນແນ່ເນາະ. ດຽວເປັນອີກ EP ຕໍ່ໄປ ບໍ່ນັ້ນກະຊິຊື້ສັງກະສີມາເລີຍພີ່ນ້ອງເນາະ. ໄປຊະພີ່ນ້ອງ ພົບເຈີກັນ EP ຕໍ່ໄປ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.